ແມ່ອຳມາລາເພິ່ນຢາກໄດ້ອັນໃບໝາກຂີ້ຫູດມາເຮັດອັນນ້ຳຢາໄກ່ພີ່ນ້ອງ ມາເຮັດນ້ຳເຂົ້າປຸ້ນ ກໍເລີຍຕັດມາໃຫ້ເປັນງ່າຊະ. ສະບາຍດີເດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ. ສະບາຍດີຍາມສາຍໆຈ້າ. ມາແຕ່ສົ່ງອີ່ແມ່ເນາະ ອີ່ແມ່ໄປເບິ່ງ ໄປຟ້ອນໃສ່ງານບຸນບັ້ງໄຟເດ້. ເຂົາເຈົ້າຈັດຂະບວນຟ້ອນງານບຸນເນາະ ບຸນບັ້ງໄຟ 10 ລ້ານ ບ້ານນາຫອຍປັງພີ່ນ້ອງ. ມື້ນີ້ເປັນມື້ແລກເນາະ ເຂົາເຈົ້າມີແຫ່ຂະບວນຟ້ອນລົງໄປຫາຫາງບັ້ງໄຟພຸ້ນລະ ກໍເລີຍໄປສົ່ງອີ່ແມ່ໄວ້ກັບໝູ່ເພິ່ນ ແລ້ວກໍມາຊ່ວງທ່ຽງພຸ້ນລະ ເຂົາເຈົ້າຈັ່ງຊິແຫ່ເນາະ. ເພິ່ນອຳລາວ່າໃຫ້ສາວລອຍອອກມາເຮັດນ້ຳເຂົ້າປຸ້ນ ບໍ່ໄດ້ອອກມາຊ້ຳພີ່ນ້ອງ ເພາະວ່າເອົາລູກເນາະ ອີ່ແມ່ໄປຟ້ອນແລ້ວ. ຊ່ວງທ່ຽງຊ່ວງບ່າຍບໍ່ວ່າຈະຊິພາໄປເບິ່ງເນາະ. ອັນນີ້ຫ້ອງນ້ຳມີອຳມາລາແລ້ວນະ ແລ້ວລະຫ້ອງນ້ຳເພິ່ນ ເຂົ້າໄດ້ແລ້ວ ເຂົ້າໄດ້ແລ້ວພີ່ນ້ອງ ຫ້ອງນ້ຳເພິ່ນ ກໍເລີຍໃຫ້ເພິ່ນເຮັດເອງ. ຈັກເພິ່ນເຮັດຫຍັງຢູ່ດອກພີ່ນ້ອງ. ເອົ້າ ໝາກຂີ້ຫູດ ໂອ້ໂຫ ເອົາມາ ເອົາມາຮອດອັນນີ້ເລີຍ. ອ້າວ ເຜື່ອເຈົ້າຢາກເຮັດ 30-40 ໂລເຮີ້ຍ. ເອີ ໄກ່ຈັກສີ່ໂຕຜູ້ໃດ. ເອົາບຸນບ້ານເນາະ ເຮັດເຜື່ອ ບໍ່ໄດ້ເຮັດກິນຊື່ໆເຮີ້ຍ. ຊັ້ນຊິກິນ ເບິດຕົ້ນໜຶ່ງ. ສະຫວັດດີຄ່ະ ໃຫ້ເບິດຕົ້ນ ເຮັດນ້ຳຢາເຂົ້າປຸ້ນພີ່ນ້ອງ. ນ້ຳຢາຫຍັງ? ນ້ຳຢາໄກ່ຕົວະ. ໄປຊື້ໄກ່ມາສີ່ໂຕ. ພາກັນເຮັດຫຍັງກິນເຂົ້າບໍ່? ມາແຕ່ໃສ? ໄປສົ່ງແມ່ນະ. ເອີ ມາໄປສົ່ງແມ່. ເຂົາກຳລັງຕຽມຊິແຫ່ຟ້ອນມາພີ້ລະ ພຸ້ນລະ ໜ້າຊິເປັນຊ່ວງທ່ຽງພຸ້ນລະ ຊ່ວງບ່າຍ. ເອີ ແຫ່ແຕ່ເຮືອນອີ່ກຸ້ງມາ. ແຫ່ບັ້ງໄຟບໍ່? ບໍ່ ແຫ່ຂະບວນຟ້ອນເປີດງານຫຍັງປະມານນັ້ນຫັ້ນນະ. ເອີ ສະແດງວ່າມື້ອື່ນແຕ່ບັ້ງໄຟນະເນາະ. ເອີ ເຂົາກໍຊິຈັດທີມຟ້ອນຫຍັງປະມານນັ້ນນະ ແຫ່ກັນມາ ແຫ່ນັ້ນແຫ່ນີ້ມາ. ປົກກະຕິກໍຊິແຫ່ອັນຕົ້ນແຫ່ໂມຫຍັງປະມານນັ້ນຫັ້ນນະ ໃຜຢາກໂມກໍໂມຫຍັງປະມານນັ້ນ. ຄືອອກມາຫຼິ້ນອີກບໍ່? ຮະ? ບອກມານັ່ງຫຼິ້ນຢູ່ພີ້ບໍ່? ຈັກ ຟັງເບິ່ງ ທ່ຽງພຸ້ນລະ ມັນແດດອີ່ໃຫຍ່ເອີຍ ອອກມາແຕ່ເທື່ອກໍຈະຊິເປັນລົມ. ນີ້ຄືຊິສຸກນີ້ ຍັງບໍ່ທັນຕາຍກໍຄືວ່າຕົກນະລົກລະ ຄືວ່າ ເນາະ ຮ້ອນເອົ້າ. ຢູ່ຍາກ. ໃນໃສ ບ້ານໃດ? ເອົ້າ ແບບຈູດບັ້ງພຸ ບັ້ງໄຟພຸນະ. ໂອ້ຍ ໃຫ້ໃສ ແກ້ວມາຫຼິ້ນບໍ່? ຄັນລົງຢູ່ອັນບັ້ງພຸເປີດງານແຕກ ມັນສຽດໃສ່ຫົວເດັກນ້ອຍ ແມ່ມັນອຸ້ມໄວ້ ກໍໄດ້ແມ່ນບໍ່ວ່າຖືກແອວແມ່ມັນຈົນເສື້ອຂາດ. ສະບາຍດີພີ່ນ້ອງ ມາໄດ້ກິນແກງໜໍ່ໄມ້. ເມື່ອກີ້ນີ້ບັ້ງໄຟແຕກ ເປີດງານບັ້ງພຸແຕກ ມາສຽດແອວຂ້ອຍ ເສື້ອນະຈົນຂາດ ເຂົ້າມາເບິ່ງດູຫາ ປ້າດ ກູຈົນເປັນແຜ ໂພດໂພ. ຕາໜ້າຍ ຢ້ານມັນໄປເບິ່ງບັ້ງໄຟ ບໍ່ກ້າ ເຮົານີ້ແຫຼະ ເຮົາຈັ່ງວ່າບໍ່ຢາກກ້າໄປເບິ່ງນະ ຂະໜາດບັ້ງພຸຊື່ໆຍັງອັນຕະລາຍ. ບໍ່ໄດ້ເມືອບ້ານດົງບໍ່ວານ? ເຮົາບໍ່ໄດ້ເມືອ ບ້ານເຈົ້າຂອງຍັງບໍ່ໄດ້ເມືອບໍ່? ເຮົາຍົກຍ້າຍແລ້ວ ອ້າຍແກ້ວ ຍົກຍ້າຍມາທີ່ຖາວອນ ຍົກຍ້າຍມານາຫອຍປາກ ແລ້ວບໍ່ຢາກເມືອບ້ານດົງແລ້ວ ເມຍໃຫ້ຍົກຍ້າຍແລ້ວ. ຄືກະດໍ້ແທ້ວະ ມັນຂີ້ຄ້ານເມືອນີ້ແຫຼະ ແບບມື້ນີ້ກໍບຸນບ້ານເຮົາຫັ້ນເດ ແບບມັນລຽນມື້ກັນຈັ່ງຊີ້. ເອີ ມີແຕ່ງານ ແຕ່ງານ ແມ່ນເນາະ ມັນເປັນອັນເມື່ອຍແຫຼະ ມັນບໍ່ໄດ້ຫ່າງກັນເລີຍແບບ ແຕ່ກໍຍັງວ່າດົນໆມີງານ ດົນໆຈັ່ງຊິ ແມ່ນ ອັນນີ້ຈັ່ງງານນີ້ ຈັ່ງງານນີ້ ເພິ່ນງານສອງສາມມື້ ມື້ວານນີ້ບຸນບ້ານເຮົາ ພັດມື້ນີ້ພັດບຸນບ້ານເຮົາອີກເດ້ ມັນລຽນມື້ກັນຈັ່ງຊີ້ນະ. ບຸນນາຫອຍປາງບໍ່ຮອດສອງສາມມື້ ມາບຸນບ້ານອັນນາຫອຍປາງນ້ອຍອີກ. ເອີ ບຸນຫຼາຍໂພດລະ ກໍເລີຍບໍ່ໄດ້ເມືອ. ກໍບໍ່ເລືອກມື້ຈັກດີເວີຍ ເອົາຕິດແຕ່ຕິດຕໍ່ກັນຢູ່ແລ້ວ. ບໍ່ໃຫ້ພັກໃຫ້ຜ່ອນເລີຍບໍ? ຍັງເຫຼືອກໍເວັ້ນວັກຈັກເດືອນໜຶ່ງ ເວັນ ງແບບບໍ່ໄດ້ຮອດທິດຊ້ຳ. ມື້ວານມື້ຊືນນີ້ເນາະ ບຸນບ້ານຫ້ວຍປັງເນາະ ບໍ່ກີ່ມື້ ສາມສີ່ມື້ນີ້ ແລ້ວກໍມາບຸນຫ້ວຍປັງນ້ອຍຕໍ່ອີກ ພີ່ນ້ອງ ບຸນບັ້ງໄຟນີ້. ສົງການ ຫຼິ້ນສົງການກໍຈົນເມື່ອຍ ສົງການທີ 16 ຫຼິ້ນສົງການກໍຈົນເມື່ອຍເລີຍ. ສົງການແລ້ວສອງມື້. ປີແລ້ວນີ້ເຮົາກໍແຂະໆເດ້ ເພາະມັນຕິດກັບສົງການແລ້ວມັນບໍ່ເປັນຕາຫຼິ້ນເນາະ ມັນເມື່ອຍ. ບໍ່ຫ້າວບໍ່ຫັນດອກ ຄຳວ່າເຫິງຍັງວ່າ. ມານັ່ງຫຼິ້ນກິນເຂົ້າ ກິນເຂົ້າ ຖ້າກິນເຂົ້າປຸ້ນ ບໍ່ ຖ້າເພິ່ນວ່າຊວນກິນເຂົ້າປຸ້ນແຕ່ມື້ວານ ມື້ນີ້ຫາກະຕົ້ມ ແກງໜໍ່ໄມ້ແຕ່ວານ. ມາກິນເຂົ້າປຸ້ນເດີ ມື້ວານນີ້ກະຟັງຈົນຄ່ຳມິດ ບໍ່ໄດ້ອອກມາ ຟັງມື້ນີ້ຕໍ່ ມາ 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 ວ່າຄິດວ່າຊິກິນແລ້ວ ມາໄກ່ຫາກະລົງໝໍ້ ແລ້ວຊາດ ພຸ້ນແຫຼະ ມື້ແລງ 5-6 ໂມງພຸ້ນແຫຼະ ພຸ້ນແຫຼະ ອັນນັ້ນກິນນຳກັນ. ຕອນກິນຕອນແລງໆພຸ້ນແລ້ວ ອາກາດຈະເຢັນ ຮ້ອນມັນຢາກໄວເລີຍນີ້. ຮ້ອນນັ້ນແຫຼະ. ຊວນໄປແດ່ ມາ ມາລະ ຮ້ອນ. ລົດໄປ ຈະມາ ເພິ່ນຊວນໄປແດ່ມາ ສະຫຼຸບກິນໝົດບ້ານມື້ນີ້ບໍ່ເຈົ້ານະ? ກິນໄວ້ແຕ່ມື້ນີ້ແຕ່ວ່າເຮີ້ຍ ມື້ອື່ນແລ້ວກໍບໍ່ຕ້ອງກິນ. ສາມມື້ ຊິກິນສາມມື້. ກິນເທົ່າໃດ? ກິນໂລດ ແລ້ວແຕ່ ກິນ. ລາວວ່າຊິກິນສາມມື້ ລາວວ່າເອົາສາມມື້ສາມຄືນໂລດເດີ. ເຮັດນ້ຳເຂົ້າປຸ້ນບັກຫຼາຍ ໄກ່ສີ່ໂຕ ຈຸບໍ່ຕ້ອງເຮັດຫຍັງເດີ ເມົາຢູ່ ເມົາກິນ. ຕຽມມື້ອື່ນໄວ້ພໍແຮງເຮົາກໍໄດ້ ມື້ນີ້ໃຫ້ອີ່ແມ່ ມື້ແລງກໍໃຫ້ອີ່ແມ່ ໃຫ້ຍາຍລວຍໄປ ມື້ແລງກໍໝໍລຳເດ້ ກໍປ່ອຍຍາຍລວຍໄປອີກ ປ່ຽນມື້ກັນ. ມື້ແລງມີໝໍລຳເລື່ອງຈ້າ. ຜູ້ໃດຢາກມາກໍມາພີ່ນ້ອງ ເອີຍ ມ່ວນ. ມີໝໍລຳເລື່ອງ ແລ້ວກໍວົງດົນຕີ ວົງດົນຕີມື້ທີສອງທີສາມ ສ່ວນໝໍລຳເລື່ອງກໍມື້ແລກເນາະ. ໃຜມັກອັນໃດກໍຈັດໂລດພີ່ນ້ອງ ມາເບິ່ງເນາະ. ໃຜມັກວົງດົນຕີກໍມາວົງດົນຕີ ໃຜມັກໝໍລຳເລື່ອງກໍມາມື້ນີ້ໂລດເນາະ. ບຸນບັ້ງໄຟ 10 ລ້ານ ສາມມື້ສາມຄືນ. ສາມມື້ສາມຄືນ. ນັກຮ້ອງເຊີນມາແຕ່ໄທ ທະນາຄານອະລັງການງານສ້າງ. ນັກຮ້ອງມາແຕ່ໄທ ແລ້ວກໍດີເຈມາແຕ່ໄທ. ຜູ້ໃດມັກນັກຮ້ອງກໍເບິ່ງນັກຮ້ອງ ຜູ້ໃດມັກດີເຈກໍເຕັ້ນດີເຈ ດີເຈກໍດີເຈອາປ່ຽວ ນັກຮ້ອງກໍນ້ຳແຂງອີ່ຫຍັງເກາະ ນ້ຳແຂງທິບ ພະອີ່ຫຍັງວະ ທີ່ຮ້ອງເພງອັນນັ້ນນະພີ່ນ້ອງ ເພງຫຍັງອຳລາ ລືມເລີຍ. ໄປ ເອົາອອກມາພີ້. ນ້ຳແຂງຝັ່ງໄທ ພີ່ນ້ອງ ນັກຮ້ອງໄທ ເຈົ້າຈ້າງມາ. ກິນແພກໍຈົນທອດແລ້ວຮຽບຮ້ອຍ. ແລ້ວແຫຼະ. ແລ້ວແລ້ວ ນີ້ມາເຈົ້າມານີ້ ໄວ້ວ່າ ທອດແລ້ວແຫຼະ. ທອດແລ້ວແຫຼະ ມາພີ້ ມາພີ້ ມາກິນແກງອັນ ທອດແລ້ວຊິໄປຖ່າຍຫຍັງບັດນີ້? ຄັນຊິທອດຮອດຈັກໂມງ? ມື້ອື່ນທອດອີກເຍາະ. ມື້ອື່ນກໍທອດບໍ່? ເຂົາຍັງທອດຢູ່ບໍ່ດຽວນີ້ນັ້ນ ຫ້ວຍໄຫນ? ເຂົາກຳລັງທອດຢູ່ ມັນກໍຍັງຫຼາຍຂະບວນຢູ່ ຫຼາຍທີມຢູ່. ມັນຄືບໍ່ຢູ່ທາງ ຫຼາຍບ້ານຢູ່. ບໍ່ ເຮົາວ່າອີ່ແມ່ໂທບອກ ມັນຫຼາຍຄົນຟ້ອນ ເຂົາຈັກຊິຟ້ອນຍາມໃດແລ້ວ. ກໍລວຍນະລົງໄປຟ້ອນບໍ່? ລວຍກັນໄປຟ້ອນ. ຈັກເຂົາມີຫຼາຍ ຈັກຂະບວນ ຈັກຫຍັງລະ ບໍ່ໄດ້ຮູ້ຈັກນຳເຂົາ ຮູ້ແຕ່ວ່າເຂົາຟ້ອນຫຼາຍຄົນເຕີບ. ຈ້າ ຢູ່ບ້ານກໍຝົນຕົກ ເມື່ອວານກໍເຢັນເໝືອນກັນນີ້. ໂຕບໍ່ໄດ້ພໍມີນ້ຳ ດິນລາຍ. ແດດອີ່ຫຼີເນາະ. ປາດ ຝົນຕົກມາແຮງເອົ້າກວ່າເກົ່າພີ່ນ້ອງ ຢູ່ນີ້ກໍຈົນປຽກແລ້ວ. ອັນນີ້ປາແມ່ໃຫຍ່ມາລາ. ຕົກມື້ວານ ຕົກຄ່ຳວານ ຕົກປະມານ 10-20 ນາທີ. ແຮ່ແທ້ ເຫັນຄົນແລ້ວກໍປົບແລ້ວ. ທີ່ມັນຢູ່ບ້ານອັນຍາມາລາ ທີ່ມັນຫຼິ້ນຍາມາລາ ມັນຫຼິ້ນບ້ານໃໝ່ມັນຕິ. ປາເພິ່ນກໍໄດ້. ແລ້ວກໍຮອດ ຮອດຄືນ. ຮະ? ແມ່ນບໍ່ລາເນາະ. ມາຫຍັງ? ວ່າມື້ບຸນກໍມາເດີວ່າ ມັນກໍມາກັດກິນເຂົ້າຫັ້ນແຫຼະ. ຊິເພິ່ນໄປເຮັດງານປູກະໂລດຽວນີ້. ຈັກຊິໄດ້ມາຫຼືບໍ່ລະ. ເຮົາບອກວ່າໃຫ້ມາເຮັດເຮືອນເຮົາກ່ອນ ໄປເຮັດປູກະໂລໃຫ້ເຂົາແຫຼະ. ຮັບງານກ່ອນລະບໍ? ເອີ ກໍເລີຍແລ້ວຊະ ຖ້າເພິ່ນອີກບາດ. ຝົນຕົກຫ້ຳຫົວອີກບາດ. ເພິ່ນນີ້ກໍບໍ່ຮູ້ວ່າຊິເທພື້ນບໍ່ຮູ້. ບອກເພິ່ນ ບາງທີກໍມາແປງລາຍ. ມີສໍ້ໄດ້ ຫ້ອງນ້ຳກໍໄດ້ພໍແຮງ ຫ້ອງນ້ຳກໍແລ້ວພໍແຮງເນາະ. ເຮັດແຕ່ຖັງບັດ ເຮັດຖັງນ້ຳມາໃສ່ ຖັງນ້ຳເອັຟຊີຊື້ໃຫ້ກໍເງິນເອົາໄປກິນເບິດແລ້ວ ໂອ້ຍເອີຍ. ໂອ້ຍ ເປັນຫຍັງ ເອົາໄປຊື້ອັນ ໄປວຽງນະ ບໍ່ມີເງິນ ເກືອບບໍ່ມີເງິນກັບບ້ານບໍ ກໍເລີຍໃຊ້ຊະ. ໂອ້ຍ ແຕ່ກະບາບອີ່ຫຼີ. ມີອີກໄໝ ມີອີກໄໝ ມີອີກກະຕຸກໄໝ? ສະຫວັດດີຄັບ ໄປເຖິງຈັກໂມງ? ເຖິງຫ້ອງຈັກໂມງ? ແຕ່ກະບາບລາວພີ່ນ້ອງເອີຍ ຊີວິດລັນທົດ. ຜົວນາງເອີຍ ຜົວກໍຊິເຂົ້າຂຶ້ນໄປຫຼິ້ນນຳເຂົາກໍ ໄປຫຼິ້ນນຳໃຜ? ຊິໄປຮັບບົດບາດ. ອໍ ຮັບບົດບາດນາງເອກເດ້. ຢູ່ບ້ານເຈ້ອຳມາລາຫຼັງໃໝ່ນີ້ໄງ ນີ້ກຳລັງທຳ ເລື່ອງອັນ ກຳລັງຂຶ້ນຫຼັງຄາຮຽບຮ້ອຍ ແລ້ວ ເລື່ອງນາງເອກເຈົ້ານ້ຳຕາ. ຊິໃສ່ເລື່ອງອີ່ຫຍັງ? ມີໜອງປາດ້ວຍນະນີ້ນະ ເຂົາມີຄອງໄສ້ໄກ່ ມີອະໄລສູບເຂົານີ້. ເລື່ອງອີ່ຫຍັງ? ເລີມາກເລີຍນີ້ ເຂົາທຳນະ ເລື່ອງ ຊາວບ້ານນອກ ຊາວບ້ານນອກເຂົ້າເມືອງ ເລື່ອງຊາວບ້ານນອກເຂົ້າເມືອງ ເພິ່ນຊິວ່າ ເລື່ອງອັນຊາວສະຫວັນຖືກວ່າວຽງຈັນຕົ້ມ ຊາວສະຫວັນຖືກຕົ້ມ ເອີ ຊາວສະຫວັນຖືກຕົ້ມ ເອົາແມ່ ໂອ້ຍ ມີຊື່ ມີສີໄປລະບັດນີ້ ເອົາຊາວສະຫວັນຖືກຕົ້ມເນາະ ເອີ ເອົາ ເລື່ອງມື້ແລງໄດ້ຊິໄປຂໍໃຫ້ ເຂົາເລ່ນເລື່ອງນີ້ ເອີ ເຂົາເລ່ນເລື່ອງນີ້ໃຫ້ ແລ້ວກໍເລົ່າບົດກ່ອນ ແຕ່ຂຶ້ນຫາລົງມາແມ່ນບໍ່? ແລ້ວເບິດກ່ອນນີ້ເອົາແບບເລີ່ມຕົ້ນເລື່ອງນີ້ຄືເອົາຕອນຂຶ້ນກັບຕອນກັບແມ່ນບໍ່? ເອົາສ່ຳນີ້ເນາະ ມັນຈັ່ງບໍ່ຍາວ. ເຈົ້ານາຍ ໂອ້ຍນາງ ໂອ້ຍ ເອີ້ນຫາຜົວອີກ ເຂົາຊິດ່າ ເອັຟຊີນີ້ ເຄີຍເທື່ອໜຶ່ງແລ້ວ ເອັຟຊີດ່າ ເອີ້ນຫາຜົວອີກແລ້ວ ອີເປບນີ້. ເອົາ ບໍ່ເອີ້ນຫາໃຜ ເອີ້ນຫາອີກກະສອບ ເອົາ ເອີ້ນຫາອີກກະສອບ ໄປທາງໃດລະ? ມັນບໍ່ໄດ້ຈ່ອຍແກ່ງແຍ່ງ ເຫຼືອແຕ່ກະດູກຕາຍແລ້ວບໍ່? ອີກກະສອບເຈົ້ານະ. ໂອ້ຍ ຄຸນແມ່ກະໄປວັດກະ ໄປແບກເຂົ້າຢູ່ວັດມາ ຖົງບັກໃຫຍ່ມາໃຫ້ລູກສາວຊັ້ນ ເອົາມາໃຫ້ລູກສາວເອົາມາລາຍພີ່ນ້ອງ. ຕົກເມື່ອວານ ຕົກຕອນ ພໍ່ບອກເພິ່ນເດ້ ແມ່ເອີຍ ເຂົາເຈົ້າໄປວັດຍາມໃດແຫຼະ ໄປເອົາເຂົ້າວັດມາເດີ. ເອົາເຂົ້າວັດມາເດີ ໄປຂໍເຂົ້າວັດມາ ເຂົ້າແບບ ເຂົ້າເຂົາເຈົ້າໃສ່ບາດ ເຂົ້າແບບວ່າເຂົ້າເຢັນເຂົ້າຫຍັງຫັ້ນນະພີ່ນ້ອງ. ເຂົ້າບາດຍາພໍ່ ເຂົ້າບາດຍາພໍ່ ເຈົ້ານ້ອຍ. ຍັງບໍ່ທັນໄດ້ຕົ້ມນ້ຳບໍ່ດຽວນີ້? ຕົ້ມແລ້ວ ບໍ່ມີເຮັດ. ອໍ ຢູ່ອີຫຼອຍມັນຍາກເລີຍ ບໍ່ມີເຮັດ. ໃຫ້ລາວເຮັດແລ້ວ ຄັນລາວວ່າງ. ພີ່ນົນບໍ່ໃຫ້ເຮັດ ເຂົາຢ້ານເປັນລົມ ຢ້ານໄຕວາຍ ຢ້ານໄດ້ຍາກໄປຟອກໄຕ. ເອີ ແມ່ນຄວາມລາວຢູ່. ຈຳໄດ້ຢູ່ຕອນມື້ບຸນນັ້ນເດ້ ກູເຂົ້າໄປເຮັດກັບອີຫຼອຍນັ້ນເດ້ ແຕ່ວ່າອີຫຼອຍຕົ້ມນ້ຳໃສ່ອີກ ຈົນໄດ້ຈ່າວນ້ຳໃສ່ອີກ. ເຮັດແລ້ວແລ້ວລະຊິມເບິ່ງ ແມ່ນເຄັມ ຈ່າວນ້ຳໃສ່ອີກບາດ. ຂະໜາດນ້ຳໜາຍັງເຄັມເນາະ ຢູ່ພື້ນນີ້ຊິທຳໄດ້. ຫວາຍ ຄັນມັນເຢັນນະແຮງເຕັກ. ຕັ້ງຫຼັງບ້ານໃຫ້ຄຸນພໍ່ນັ່ງຫຼິ້ນ. ຂະໜາດວ່າມັນອັນນັ້ນເດ້ນີ້ ມັນໃໝ່ໆເດ້ ໂຕໃໝ່ໆຍັງເຄັມ ຄັນແມ່ນມັນເຢັນນີ້ ຫວາຍ ຢ້ານກິນເຂົ້າໄປແລ້ວໄຕວາຍບາດດຽວ. ໂອ້ຍ ລົງໄປເດ້. ນາງວ່າຈະໄປຫຼິ້ນນຳເຈົ້າ ກໍຈະໄປ ຫາກະລົງມາ ເພິ່ນວ່າເມືອກ່ອນ. ກໍຊິຢູ່ກັນຊຸບແຊວຢູ່ນີ້ພີ່ນ້ອງ. ບຸນປີນີ້ນະກິນຢູ່ໃສເຈົ້າ? ເຈົ້າກິນຢູ່ນີ້ບໍ່? ຢູ່ຕູບນີ້ບໍ່? ບຸນໃສ? ບຸນຮ້ານເຮົານີ້ແຫຼະ ເຈົ້າຊິກິນຢູ່ນີ້ບໍ່? ບຸນບ້ານເຮົາ. ກໍນີ້ແຫຼະບຸນບ້ານເຮົາ ບຸນບັ້ງໄຟ ເຈົ້າຊິກິນຢູ່ນີ້ ບໍ່? ໄປນັ່ງ ເຮົາເອົາປິກນິກໄປ ເອົາໂຕະປິກນິກມື້ໄປ ໄປນັ່ງຢູ່ພຸ້ນ ໂດມແຖວໂຮມພຸ້ນ. ໄປອັນບຸນບັ້ງໄຟແລ້ວ ມານັ່ງນີ້ມັນກໍບໍ່ເຫັນແລ້ວບັ້ງໄຟ. ບໍ່ ໝາຍເຖິງກາງຄືນເດ້. ກາງຄືນກໍຢູ່ລຳວົງພຸ້ນແຫຼະ. ເອີ ຕົວຊິເຂົ້າລຳວົງບໍ່? ຍາມໃດຍາມນັ້ນເຮົາກໍນັ່ງຢູ່ນີ້. ບ້ານ ໃຜກໍວ່າເຂົາບໍ່ເຂົ້າ ບ້ານເຂົາກໍບໍ່ຢາກໄປ ແຕ່ສ່ວນມາກບໍ່ເຂົ້າ ຕື່ນມາກໍນັ່ງຢູ່ແຕ່ຕາລາງເຮືອນ ເອີ ເຂົ້າຢູ່ເຮືອນ ເຂົ້າກໍໄດ້ເຂົ້າຢູ່ຫຼັງສຸດພີ້ ເອົ້າ ບໍ່ຢາກໄປເລາະໃສ ເຂົ້າກໍເຂົ້າ ເອົ້າ ເຮົາບໍ່ຄິດຍາກ ແຕ່ວ່າຄຳວ່າຫຼາຍຄົນ 10 ກວ່າຄົນຢູ່ແລ້ວ ນັ້ນນີ້ເຮົາກໍບໍ່ໄຫວນະ ເຮົາຢາກຢູ່ທົນກັນ ແມ່ນລະວະ ເອົ້າ ຖ້າເບິ່ງພີ່ນ້ອງ ເບິ່ງສະພາບການຫັ້ນແຫຼະ ແຕ່ຂ້ອຍຜູ້ໜຶ່ງລະທີ່ບໍ່ລົງ ບໍ່ເຂົ້າຫັ້ນເນາະ ລຳວົງ ກໍຄືຊິກິນກັນຢູ່ບ້ານເນາະ ເລັກໆນ້ອຍໆ ແລ້ວກໍນອນ. ອີ່ຫຍັງດຽວນີ້? ບໍ່ອອກສື່ ດຽວເຂົາກໍເບິ່ງ ເຂົາຊິເສຍຄວາມຮູ້ສຶກອີກ. ເບິ່ງອີ່ຫຍັງ ກໍຂ້ອຍບໍ່ເຂົ້າ ຂ້ອຍກໍວ່າຊິແມ່ນຂ້ອຍບໍ່ລົງ ຂ້ອຍຊິກິນຢູ່ເຮືອນ ຊິກ່ຽວຫຍັງເນາະ. ແມ່ນວ່າບໍ່ເຂົ້າກໍບໍ່ເຂົ້າ ຄືບໍ່ເຂົ້າກໍຊິໄຫວ. ເອົາ ກໍບໍ່ຢາກລົງ ຊິຍາກຫຍັງນຳເຮົາ. ລົງ ບໍ່ລົງ ໂອ້ຍ ໝູ່ພວກຢູ່ຫັ້ນກໍຕ້ອງລົງ. ໝູ່ບໍ່ຢາກລົງເຮີ້ຍ ຄັນໝູ່ຢາກລົງເຮົາກໍຊິພາລົງ ບໍ່ໄດ້ຍາກເດ້. ຈັກແລ້ວບໍ່ແນ່ ບາງເທື່ອກໍລົງ ຄັນມັນໝູ່ຫຼາຍ ເພາະວ່າເຮົາເຈົ້າຂອງງານນີ້ ບໍ່ແມ່ນເຮົາຊິຢາກລົງກໍລົງໄດ້ເດ້ພີ່ນ້ອງ. ຄັນໝູ່ມາຫາເຮົາຈັ່ງຊີ້ ຢູ່ເຕັມເຮືອນຈັ່ງຊີ້ ເຮົາບໍ່ລົງ ເຮົາກໍບໍ່ລົງເດ້. ເຮົາກໍຈຳເປັນຕ້ອງຮັບແຂກນະ ເພາະມັນເປັນບຸນບ້ານເຮົາ ບໍ່ຄືບຸນບ້ານຜູ້ອື່ນ. ບຸນບ້ານຜູ້ອື່ນຍັງວ່າເຮົາໄປຫຼິ້ນນຳເຂົາເຈົ້າເດ້ ອັນນີ້ບຸນບ້ານເຮົາພັນໄດ້ຮັບແຂກເນາະ. ກວ່າຊິຮັບແຂກ ແລ້ວບັດຄັນແຂກເມືອ ຫຼືວ່າແຂກຢາກລົງວົງ ເຮົາກໍຊິພາລົງຈັ່ງຊີ້ນະ. ຖ້າເບິ່ງພຸ້ນແຫຼະ ສະຖານະການວ່າແຂກຢາກລົງບໍ່ ແຂກມາຫຼາຍບໍ່ ເພາະວ່າບອຍຍັງບໍ່ທັນໄດ້ບອກທາງອັນຄົນທາງບ້ານບອຍອີກເດ້. ເຂົາ ອີ່ພໍ່ເຂົາ ຍາດພີ່ນ້ອງນະ ຊິບອກເຂົາເຈົ້າມາກິນເຂົ້າປຸ້ນກິນຊີ້ນ. ເອົາ ປ້າມຶງຊິໃຫຍ່ກວ່ານີ້ອອຍ. ໂອ້ຍ ເຮົາໃຫຍ່ກວ່ານີ້ສອງເທົ່າ. ຄລິບນີ້ກໍຊິຂໍເກັບພາບບັນຍາກາດສ່ຳນີ້ເດີເນາະພີ່ນ້ອງ. ຜູ້ໃດຢາກມາບຸນກໍມາເນາະ 3 ມື້ 3 ຄືນພີ່ນ້ອງ. ເລີ່ມຕັ້ງແຕ່ມື້ນີ້ເນາະ ມື້ນີ້ໝໍລຳເລື່ອງ ມື້ທີສອງກໍວົງດົນຕີເນາະ. ແຕ່ວ່າວົງດົນຕີນີ້ມ່ວນແນ່ນອນ ເພາະວ່ານັກຮ້ອງມາແຕ່ໄທເນາະ ມາແຕ່ຝັ່ງໄທເລີຍ ເຂົາເຈົ້າຈ້າງມາ ແລ້ວກໍມີດີເຈທັງຝັ່ງໄທພ້ອມ ແລ້ວກໍຝັ່ງລາວເຮົານຳເນາະ ນັກຮ້ອງ ກໍດີເຈອີກເນາະ ຫຼາຍທ່ານພີ່ນ້ອງເນາະ ມ່ວນ. ແລ້ວກໍຖ້າເບິ່ງບັ້ງໄຟ 10 ລ້ານພີ່ນ້ອງ ຜູ້ໃດຢາກມາເບິ່ງເນາະ ມື້ບັ້ງໄຟ 10 ລ້ານນີ້ ເຂົາເຈົ້າຊິຈູດມື້ສຸດທ້າຍເນາະ ແມ່ນບໍ່? ເອີ ມື້ສຸດທ້າຍ ມື້ສຸດທ້າຍບັ້ງໄຟ 10 ລ້ານ ຈູດໂຊ. ມັນໃຫຍ່ສ່ຳໃດນາງກໍບໍ່ເຄີຍເຫັນດອກ. ແມ່ນ ພີ່ນ້ອງ ຈາກທີ່ອັນຄານເຂົາຈູດນະ ປົກກະຕິປີນີ້ເຂົາຕໍ່ຂຶ້ນອີກ. ແມ່ນ ເຂົາເຮັດສູງຂຶ້ນໄປອີກ ເພາະມັນບໍ່ສຸດບັ້ງໄຟ 10 ລ້ານ. ຂ້ອຍກໍບໍ່ເຄີຍເຫັນດອກພີ່ນ້ອງ ບັ້ງໄຟ 10 ລ້ານ ເຫັນແຕ່ໃນຝັ່ງໄທເຂົາເຈົ້າຈູດເນາະ ແຕ່ວ່າບ້ານເຮົາມັນຍັງບໍ່ມີເນາະ ຫາກໍຊິເປັນມີຢູ່ນີ້ແຫຼະເນາະ ຄັ້ງແລກ. ໄປແລ້ວ ສະບາຍດີ.